ກັນບໍ່ໄດ້ ໂຕຊິເຮັດແນວໃດຊະ? ຜູ້ໃຫຍ່ເພິ່ນໂທມາວ່າໃຫ້ນ້ອງຕຸກຂຶ້ນໄປຢູ່ເຮືອນ ແຕ່ເຕັງມາແລ້ວນ້ອງຢູ່ບໍ່ໄດ້ ໂຕຊິໃຫ້ເຕັງເຮັດແນວໃດ? ບໍ່ແມ່ນວ່າເຕັງຢາກເວົ້າໃສ່ໂຕໄດ້. ຜູ້ໃຫຍ່ເພິ່ນກໍໂທມາ ໂຕກໍໄດ້ຍິນນຳກັນ. ໂຕຊິວ່າແນວໃດຊະ? ບໍ່ແມ່ນວ່າເຕັງຊິວ່າ ອັນຢູ່ໆແລ້ວເຕັງຊິເວົ້າ. ແຕ່ກ່ອນເຫັນບໍ່ເຕັງມາຫາໂຕ ຄຳເພິ່ນບໍ່ໂທມາຫາເຕັງ. ຈະໄປທາງໃດກ່ອນຕອນນີ້? ໄປຫຍັງ ເຕັງມາບອກໂຕດີໆໄດ້ຫຼາຍ. ໂອ້ຍ ນຳຍາກນຳເດ້ພີ່ນ້ອງເອີຍເນາະ. ນີ້ ຊັອດໂຕນີ້ກໍສຳຄັນ. ມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ຕົງໆບໍ່? ໂຕວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາເດ້. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແຕ່ເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ແນ່ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ຢູ່ແບບປວດສະໝອງ ນ້ອງຕົງໄປຢູ່ຖ້ຳດີກວ່າ. ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ເບົາ. ກໍໄປແຫຼະ. ຢູ່ແທ້ຈັ່ງໃດ. ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ເອົາ ບໍ່ຢູ່ແລ້ວ ກັບໄປ. ກັບແລ້ວດຽວນີ້. ປາດໂທ້ ປົບຟ້າປົບຝົນຂຶ້ນມາເມື່ອກີ້ນີ້ພີ່ນ້ອງເອີຍເນາະ ລອງກ່ຽວເຂົ້າຕາກຝົນພີ່ນ້ອງເອີຍ ມື້ນີ້ເນາະ ກ່ຽວຝົນກ່ຽວເຂົ້າເນາະ ຊິວ່າຄັ້ງແລກຂອງປີກໍວ່າແມ່ນພີ່ນ້ອງເອີຍ ທາງບ່າວຈັນລົງມາກ່ຽວເຂົ້າກ່ຽວນ້ຳຢູ່ໄຮ່ຢູ່ນາມື້ນີ້ ຟ້າຝົນກະໜ່ຳຫວັ່ນໄຫວເນາະ ຕາກຝົນໃຫ້ກວ່າຍາມຕົກກ້າລຳນາພີ່ນ້ອງເອີຍ ເມື່ອກີ້ນີ້ເນາະ ພາກັນປົບຫອບຂຶ້ນມາ ຫາກໍໄດ້ງານໜ້ອຍໜຶ່ງເນາະ ເຂົ້າສວນຂອງທາງນາຂອງບ່າວຈັນພີ່ນ້ອງເອີຍເນາະ ໄປຝົນເນາະ ລຸກກຸກກວ່າ ພາກັນຮຸບຫອບກັນຂຶ້ນມາເກືອບບໍ່ທັນເມື່ອກີ້ນີ້ພີ່ນ້ອງເອີຍ ປຽກເປຍເບິດເລີຍເນາະ ເອົາ ພີ່ນ້ອງ ມື້ນີ້ກະຫາຍໄປເບິດມື້ ບ່າວຈັນກະບໍ່ໄດ້ລົງຄົງລົງຄລິບໃຫ້ພີ່ໃຫ້ນ້ອງເບິ່ງຊົມເລີຍເນາະ ເມື່ອກີ້ນີ້ກະຟ້າລົມຝົນຕົກ ກະບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຕອນກ່ຽວເຂົ້າກ່ຽວນ້ຳກໍໄດ້ ພີ່ນ້ອງເອີຍເນາະ ຈັ່ງໃດກະເນາະ ຂໍທັກທາຍສະບາຍດີເດີ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນເໝິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນ ບັນຍາກາດຕອນບ່າຍໆມື້ນີ້ພີ່ນ້ອງເອີຍ ອີກຈັກໜ່ອຍກະຊິໄດ້ຮອດເວລາໄປຮັບລູກສາວແລ້ວພີ່ນ້ອງເອີຍເນາະ ກະພຸ້ນແຫຼະ ໄປມື້ວານນີ້ກະປຽກ ຮັບລູກສາວມາກະເນາະ ມື້ນີ້ກະຊິໄດ້ຕາກຝົນແຂ່ງໄປເອົາລູກສາວອີກແລ້ວ ມື້ນີ້ກະໄດ້ພີ່ນ້ອງເອີຍເນາະ ລົດເນາະ ລົດບ່າວຈັນຍັງບໍ່ແລ້ວເດີພີ່ນ້ອງເດີເນາະ ບັນຫາມັນເກີດນີ້ ຄ່ອນຂ້າງຈະໜັກຢູ່ວ່າຊັ້ນຊະ ເພາະວ່າລົດນີ້ຊື້ມາໃໝ່ເນາະ ມາໃໝ່ແລ້ວທີນີ້ ຕົງຂອບກະຈົກນັ້ນເພິ່ນເອີ້ນພີ່ນ້ອງເນາະ ແມ່ນບໍ່? ກະຈົກໜ້ານີ້ ມັນມີຈຸດໜຶ່ງທີ່ວ່າແບບວ່າ ຄ້າຍໆແບບວ່າຂອບກະຈົກນີ້ມັນບໍ່ເຕັມ ແຕ່ມັນມີຮູເນາະ ໃຫຍ່ເຕີບເດ້ ຮູກະພີ່ນ້ອງເອີຍ ແບບວ່ານ້ຳເຂົ້າໄດ້ແບບສະດວກພຸ້ນແຫຼະວ່າຊັ້ນຊະ ຖ້າເວລາຟ້າລົມຝົນຕົກຫັ້ນນະເນາະ ບໍ່ແປກໃຈເລີຍທີ່ບ່າວຈັນວ່າ ໂອ້ ເປັນຫຍັງຄືວ່ານ້ຳມັນຄືຢາດປົກໆໆລົງຢູ່ໝ່ອງອັນຂ້າງຄົນຂັບຫັ້ນວ່າຊັ້ນ ຢູ່ໝ່ອງເທົ້າເຮົາຢຽດຫັ້ນນະພີ່ນ້ອງເອີຍເນາະ ແຕ່ທີນີ້ມັນກະລະບົບຟືນລະບົບໄຟມັນກະລວນໄປເບິດເນາະ ແລະທາງສູນເພິ່ນ ທາງຊ່າງເພິ່ນພີ່ນ້ອງເອີຍເນາະ ກະໄດ້ວ່າ ບອກມາວ່າ ມັນຕ້ອງໄດ້ປ່ຽນເນາະ ຕ້ອງໄດ້ປ່ຽນໃໝ່ໝົດເລີຍ ຕ້ອງປ່ຽນກະຈົກເບິດເລີຍວ່າຊັ້ນຊະ ຖ້າຊິໄປອຸດຊິໄປອັນຕັນເອົາຊື່ໆນີ້ບໍ່ໄດ້ ເພິ່ນວ່າເນາະ ພີ່ນ້ອງເອີຍເນາະ ກະເລີຍ ບ່າວຈັນກະເລີຍວ່າ ໂອ້ ຖ້າເປັນແບບນີ້ ຖ້າງ່າຍ ຖ້າງິ້ນຫຼາຍຂະໜາດນີ້ແຫຼະ ທາງບ່າວຈັນກະບໍ່ສະບາຍໃຈແລ້ວວ່າຊັ້ນພີ່ນ້ອງເອີຍເນາະ ນຳສະເໜີເພິ່ນໄປແບບນີ້ ບໍ່ສະບາຍໃຈ ໜຶ່ງມາເຮົາຊື້ລົດໃໝ່ເນາະ ຂີ່ ສອງມາເຮົາຫາກະຂີ່ບໍ່ຮອດ ເດືອນຊ້ຳນະ ພີ່ນ້ອງເອີຍ ບໍ່ຮອດອາທິດເນາະ ເອົາຕີໄປອາທິດໜຶ່ງ ເອົາເນາະ ອາທິດໜຶ່ງພໍດີແຫຼະ ອາທິດໜຶ່ງພໍດີເນາະ ບ່າວຈັນຂີ່ລົດ. ແລ້ວກະສາມມາກໍຄືວ່າເຮົາຊື້ຈາກຫ້າງປ້າຍແດງເນາະ ກໍບໍ່ຢາກໃຫ້ມັນມີບັນຫາວ່າຊັ້ນຊະ. ແຕ່ທີນີ້ທາງບ່າວຈັນກໍເລີຍສະເໜີເນາະ ທາງບໍລິສັດເພິ່ນ ພີ່ນ້ອງເອີຍເນາະ ທາງສູນໄປວ່າ ຢາກຂໍປ່ຽນຄັນໃໝ່ ເຄມຄັນໃໝ່ວ່າຊັ້ນຊະເນາະ ຊິເປັນໄປໄດ້ບໍ່ວ່າຊັ້ນ ພີ່ນ້ອງເອີຍ. ເພາະວ່າເຮົາກະເຄາະເງິນເຄາະຄຳເນາະ ໃສ່ລົດໃສ່ລາງນີ້ກະບໍ່ແມ່ນໜ້ອຍວ່າຊັ້ນຊະເນາະ ເປັນລົດໃໝ່ຄັ້ງແລກຂອງພວກເຮົາກໍວ່າແມ່ນເນາະ ທີ່ວ່າເຮົາເຄາະຂອດຊື້ລົດປ້າຍແດງນະ ຈາກສູນແບບນີ້ນະ ພີ່ນ້ອງເອີຍ. ແຕ່ກໍມາພົບບັນຫາແບບນີ້ນະເນາະ ຖ້າໄປໄມ້ໄປງ່າຍໄປຍິ້ນສ້ອມແຊມໃຫ້ເຮົາ ເຮົາກໍຄືແບບວ່າຊື້ລົດມາສ້ອມເນາະ ພີ່ນ້ອງເນາະ. ແມ່ນຢູ່ວ່າເຮົາບໍ່ໄດ້ເສຍຄ່າສ້ອມ ແຕ່ວ່າໃນຄວາມຮູ້ສຶກເນາະນະ ພີ່ນ້ອງເອີຍ ມັນບໍ່ດີແຫຼະວ່າຊັ້ນຊະ. ຖ້າເພິ່ນສ້ອມຈຸດນີ້ແຫຼະ ເຮົາຂີ່ໄປອີກຈັກໜ່ອຍ ຈັກອີ່ຫຍັງຊິເກີດຂຶ້ນອີກຫັ້ນນະເນາະ. ເຮົາກະເລີຍສະເໜີເພິ່ນໄປແບບນັ້ນ ວ່າຢາກປ່ຽນຄັນໃໝ່ເນາະ ພີ່ນ້ອງເນາະ. ເພິ່ນກະໄດ້ຮັບໄປແລ້ວ ພີ່ນ້ອງ ຮັບຄວາມແລ້ວ ເພິ່ນກະວ່າຊິຊ່ອຍເຕັມທີ່ເນາະ. ໃນກໍລະນີປ່ຽນນີ້ກະມັນຕ້ອງໄດ້ລ່ຳລໍດົນວ່າຊັ້ນ ພີ່ນ້ອງເອີຍ. ເອົາ ຈັ່ງໃດກະດົນສ່ຳໃດກະບໍ່ເປັນຫຍັງ ພີ່ນ້ອງເອີຍ ຂໍແຄ່ເຮົາໄດ້ໃໝ່ເນາະ ເຮົາໄດ້ຄັນໃໝ່ ເພິ່ນຮັບຜິດຊອບເຮົາວ່າຊັ້ນຊະເນາະ ກະປະມານນັ້ນວ່າ ພີ່ນ້ອງເອີຍເນາະ. ເອົາ ອົດຂີ່ລົດອັນນີ້ໄປກ່ອນແຫຼະ ທາງບ່າວຈັນກະໄດ້ ພີ່ນ້ອງເອີຍ. ຂຶ້ນເໜືອຂຶ້ນຫຍັງລອບນີ້ກະຊິໄປນຳບ່າວບຸນເພິ່ນແລ້ວກັນເນາະ. ແລະທາງບ່າວຈັນກະເລື່ອນເບິ່ງໂທລະສັບ ພີ່ນ້ອງເນາະ ນອນເບິ່ງມື້ຄືນນີ້ເບິດຄືນ ພີ່ນ້ອງເອີຍ. ເບິ່ງແລ້ວກະ ປາດໂທ້ ເລື່ອງລາວເນາະ ບໍ່ໄດ້ຄ່ອຍເຂົ້າເບິ່ງຊ່ອງບ່າວຕຽງເພິ່ນດົນເຕີບແລ້ວ ບ່າວຈັນກະໄດ້ ພີ່ນ້ອງເອີຍເນາະ. ມື້ວານນີ້ໄດ້ມີໂອກາດເຂົ້າໄປເບິ່ງຄລິບເນາະ ຄລິບບ່າວຕຽງທອງເພິ່ນໄປຢ້ຽມໄປຢາມ ໄປໄກ່ໄປເກ່ຍບໍ ພີ່ນ້ອງເອີຍເນາະ ກັບຄອບຄົວຂອງນ້ອງໄລເນາະ ທີ່ວ່າປະຢ່າຮ້າງກັນກັບນ້ອງແຕ ກະເປັນເວລາດົນນານແລ້ວ ພີ່ນ້ອງເອີຍເນາະ 3-4 ເດືອນແລ້ວ ທີ່ວ່າແຍກທາງກັນຢູ່ເນາະ. ແລ້ວກະນ້ອງຕຸກ ນ້ອງຕິກ ນັ້ນແຫຼະ ພີ່ນ້ອງເອີຍ ນ້ອງ ສາມສີ່ຄົນນະ ອັນເອື້ອຍນ້ອງຂອງນ້ອງແຕເພິ່ນນະ ພີ່ນ້ອງເອີຍ ໜຶ່ງນ້ອງແຕ ສອງນ້ອງຕຸກ ສາມນ້ອງຕິກ ແລ້ວກະສີ່ນ້ອງ ນ້ອງນ້ອຍສຸດເພິ່ນນະ ພີ່ນ້ອງເອີຍ ນ້ອງອີ່ຫຍັງເກາະ ບ່າວຈັນກະລືມຊື່ ນ້ອງມິກເນາະ ຜູ້ຍິງເບິດເລີຍເນາະ. ກະຢາກມາເວົ້າເລື່ອງນີ້ໜ້ອຍໜຶ່ງ ທາງບ່າວຈັນກະໄດ້ ພີ່ນ້ອງເອີຍເນາະ ເພາະວ່າບ່າວຈັນເອງກະເປັນຄົນໜຶ່ງເນາະ ທີ່ວ່າໄດ້ຮັບສະພານບຸນຈາກແມ່ໃຈດີ ກ່ຽວກັບບ້ານຫຼັງນັ້ນເນາະ ບ້ານຫຼັງນັ້ນແລ້ວກະຍ້ອນທາງບ່າວຈັນນຳ ພີ່ນ້ອງເອີຍ ເພາະວ່າທາງບ່າວຈັນກະຮູ້ສຶກວ່າຊ່ອຍຫຼາຍຢູ່ເດ້ເນາະ ບໍ່ວ່າຊິເປັນໃບປະຕຸງປະຕູບໍ ແລ້ວກະໄມ້ ອັນວ່າກະລົງກະໂລເນາະ ອັນທາງນັ່ງທາງນອກທາງຫຍັງນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນເອີ້ນໄມ້ລູກຕິ່ງບໍ ພີ່ນ້ອງເອີຍເນາະ ໄມ້ລູກກົງອີ່ຫຍັງ ແລ້ວກະບັນລົງບັນໄດເນາະ ກະຖືວ່າລະດັບໜຶ່ງຢູ່ ກັບເຮືອນຫຼັງນັ້ນເນາະ. ທີແລກບ່າວຈັນກະບໍ່ໄດ້ຄິດວ່າຊິເຂົ້າໄປສົ່ງໄປສໍ້ອີ່ຫຍັງເພິ່ນດອກ ພີ່ນ້ອງເອີຍ ໃຫ້ເພິ່ນໃຊ້ຊີວິດເພິ່ນໄປວ່າຊັ້ນຊະ ເຮົາຊ່ອຍເຫຼືອເພິ່ນແດ່ເນາະ ເພິ່ນຊິບໍລິຫານແນວໃດກະແລ້ວແຕ່ວ່າຊັ້ນຊະ. ແລະທີນີ້ເນາະ ເລື່ອງລາວມັນນີ້ກະ ອັນບ່າວຈັນພໍຈັບສົ້ນຈັບຫາງໄດ້ເນາະ ເລື່ອງລາວມັນນີ້ກະ ເລື່ອງລາວມັນກະຄືມີຊ່ອງອື່ນໆນີ້ແຫຼະ ພີ່ນ້ອງເອີຍເນາະ ບໍ່ວ່າຊິເປັນຊ່ອງເອື້ອຍບຸນບ້ານນາເນາະ ນີ້ ແລ້ວກະທາງຊ່ອງຂອງບ່າວຈິດແດ່ເນາະ ຫຼືວ່າທາງຊ່ອງອື່ນໆ ທີ່ວ່າຜ່ານໄປທາງນັ້ນ ແລ້ວກະຖ່າຍທຳ. ລ່າສຸດນີ້ກະທາງບ່າວຈັນແມ່ນໄປແວະຢູ່ ພີ່ນ້ອງເອີຍເນາະ ດົນເຕີບແລ້ວແຫຼະ ປະມານ 2 ເດືອນຜ່ານມາແລ້ວມັ້ງ ພີ່ນ້ອງເອີຍເນາະ ໄປພົບໄປພໍ້ນ້ອງຕຸກເພິ່ນເນາະ ຢູ່ກັບຜົວ ເຊິ່ງເປັນຜົວກະນ້ອງຫຍັງ ນ້ອງໄຊບໍ ພີ່ນ້ອງເອີຍ ນີ້ແຫຼະ ລາວວ່າລາວທ້ອງຕອນນັ້ນ ພີ່ນ້ອງເອີຍເນາະ ບ່າວຈັນກະເລີຍ ອ້າວ ຕົກອົກຕົກໃຈ ນ້ອງເພິ່ນທ້ອງແລ້ວບໍ ວ່າຊັ້ນ ພີ່ນ້ອງເອີຍເນາະ ຮູ້ກັນແລ້ວວ່າທ້ອງອີ່ຫຼີເນາະ ໄປຕອນນັ້ນກໍຮູ້ສຶກວ່ານ້ອງໆເພິ່ນຢູ່ກັນແບບມີຄວາມສຸກກັນດີເນາະ ຖືກຕ້ອງກັນດີ ບໍ່ວ່າທັງບ່າວໄລ ແລ້ວກໍນ້ອງໄຊ ນ້ອງຕຸກນະ ແຕ່ວ່ານ້ອງໆເພິ່ນນັ້ນບໍ່ເຫັນແລ້ວ ເມືອຢູ່ນຳພໍ່ວ່າຊັ້ນພີ່ນ້ອງເອີຍ ນຳພໍ່ ເອົາເມຍໃໝ່ຢູ່ບ້ານອື່ນແຫຼະ ໄປຢູ່ນຳພໍ່ເນາະ ຜູ້ນ້ອງສາວທັງສອງຄົນນັ້ນນະເນາະ ສ່ວນນ້ອງແຕນີ້ກະໄປຢູ່ບ້ານອື່ນເນາະ ໄປຢູ່ນຳຜົວໃໝ່ວ່າຊັ້ນຊະເນາະ ຊຶ່ງຢູ່ໃນເຮືອນຫຼັງນັ້ນເປັນບ່າວໄລກັບເມຍໃໝ່ເນາະ ແລ້ວກະນ້ອງຕຸກກັບນ້ອງໄຊ ຊຶ່ງເປັນນ້ອງອ້າຍນ້ອງກັນກັບນ້ອງໄລເນາະ ແຕ່ທີນີ້ມີຫຼາຍຄູ່ຫຼາຍຄົນເພິ່ນໄປຖ່າຍແຫຼະ ເຫັນນ້ອງຕຸກພີ່ນ້ອງເອີຍ ອອກໄປຢູ່ເຮືອນຕ່າງເນາະ ອອກຢູ່ເຮືອນຕ່າງ ຊຶ່ງໄປປຸກກະຕູບນ້ອຍໆ ນອນຢູ່ກັບຜົວ ຢູ່ຕິດໆກັບເຮືອນຫຼັງນັ້ນແຫຼະວ່າຊັ້ນຊະເນາະ ແລ້ວທີນີ້ ອັນຈຸດທີ່ວ່າມັນຈຸດປະກາຍນີ້ກໍຄືແມ່ເພິ່ນທີ່ວ່າເພິ່ນເຫັນ ແລ້ວກະເພິ່ນກໍບໍ່ພໍໃຈເນາະ ພີ່ນ້ອງເນາະ ເພິ່ນສ້າງບ້ານສ້າງເຮືອນໃຫ້ນ້ອງໆເພິ່ນຢູ່ ແລະສັງຄືມາອອກກັນໄປຢູ່ເຮືອນນອກເຮືອນຕ່າງ ກະຕຸບກະຕັບໄປຊັ້ນນະ ວ່າຊັ້ນຊະ ແລ້ວທີນີ້ກໍເລີຍ ແມ່ເພິ່ນກໍເລີຍປະສານທາງບ່າວຕຽງເພິ່ນເນາະ ຜູ້ທີ່ເປັນຫົວແລ້ວຫົວເຮືອແດ່ນະ ພີ່ນ້ອງເອີຍເນາະ ຜູ້ຊິເປັນຜູ້ເດັດຂາດແດ່ໃນການເວົ້າການຈານະເນາະ ໄປກໍຕາມຄາດຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍ ມີເລື່ອງເນາະ ອາຍຸງອາເຍືອດກັນໄປວ່າຊັ້ນ ບາດທີນີ້ເນາະ ຈັກຊິວ່າຈັ່ງໃດ ລຸ້ງຕຸ້ງຕັ້ງກັນມື້ວານນີ້ ພີ່ນ້ອງເອີຍເນາະ ເບິ່ງຄລິບແລ້ວກໍໄດ້ເນາະ ບ່າວຈັນກໍລຸ້ນນຳ ຖ້າເປັນບ່າວຈັນນະ ພີ່ນ້ອງ ຖ້າເປັນບ່າວຈັນເນາະ ບ່າວຈັນຈະບໍ່ລົມ ບໍ່ລົມຕໍ່ ໄປໂອ້ໄປລົມ ເລື່ອງລາວມັນຈັບໜ້າຈັບຫຼັງບໍ່ເຂົ້າກັນແຫຼະ ບ່າວຈັນຊິບໍ່ຂໍຢູ່ ນະ ຕົງນັ້ນເນາະ ເພາະວ່າຖ້າເຮົາຢູ່ ນະ ຕົງນັ້ນນະ ມັນກໍຊິເກີດແບບນີ້ແຫຼະ ພີ່ນ້ອງເອີຍ ໜຶ່ງມາກໍໃຊ້ຄວາມຮຸນແຮງ ສອງມາກໍເວົ້າຄຸຍກັນບໍ່ຮູ້ເລື່ອງເນາະ ຕ່າງຄົນຕ່າງໃຊ້ອາລົມ ບາດທີນີ້ມັນກໍເລີຍ ໂອ້ ເກືອບແລ້ວ ພີ່ນ້ອງ ມື້ວານນີ້ກໍໄດ້ ທາງບ່າວຈັນເບິ່ງນະ ບ່າວຕຽງເພິ່ນກໍເກືອບແລ້ວ ຍອມຮັບລາວຢູ່ວ່າລາວກໍຄຸມອາລົມໄດ້ດີເນາະ ຖ້າເປັນບາງຄູ່ບາງຄົນນີ້ ໂອ້ ບໍ່ໄດ້ແລ້ວ ຖ້າຂຶ້ນສຽງກັນປານນັ້ນນະ ມື້ວານຕ້ອງລົງໄມ້ລົງມືກັນແລ້ວແຫຼະເນາະ ແລ້ວທີນີ້ທາງບ່າວຕຽງເພິ່ນກໍຄວບຄຸມອາລົມໄດ້ດີຢູ່ ຫ້າມຕົວເອງໄດ້ດີເນາະ ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ນີ້ແຫຼະເນາະ ເບິ່ງແລ້ວກະຫວາດສຽວເນາະ ວ່າຈັ່ງກໍໄດ້ ລ່າສຸດນີ້ກໍຍັງບໍ່ຈົບຢູ່ເດ້ ວ່າຊັ້ນ ແມ່ລາວຍັງໂທມາຫາບ່າວຈິດ ພີ່ນ້ອງເອີຍເນາະ ໂທມາຫາບ່າວຈິດເພິ່ນວ່າຍັງຊິນັດລົມກັນຕື່ມອີກເລື່ອງມື້ວານເນາະ ເພາະວ່າຍັງຫາຂໍ້ສະຫຼຸບກັນບໍ່ໄດ້ເນາະ ຍັງຫາຂໍ້ສະຫຼຸບກັນບໍ່ໄດ້ຢູ່ ນີ້ ແຕ່ວ່າມື້ນີ້ນະມັນກໍ ນີ້ແຫຼະພີ່ນ້ອງເອີຍ ເອົານາຍບ້ານມາຕັ້ງເປັນທີ່ທີ່ຍັງກັນແດ່ຊະກ່ອນ ສ່ວນນີ້ກໍເປັນຂອງນ້ອງແຕ ໃຫ້ນ້ອງຢູ່ກັບນ້ອງຊະ ອັນນັ້ນກໍສ່ວນຂອງກັນບໍ່ໄດ້ ໂຕຊິເຮັດໄດ້ຊະ ຜູ້ໃຫຍ່ເພິ່ນໂທມາວ່າໃຫ້ນ້ອງຕຸກຂຶ້ນໄປຢູ່ເຮືອນ ແຕ່ເຕັງມາແລ້ວນ້ອງຢູ່ບໍ່ໄດ້ ໂຕຊິໃຫ້ເຕັງເຮັດໄດ້ ບໍ່ແມ່ນວ່າເຕັງຢາກເວົ້າໃສ່ໂຕໄດ້ ຜູ້ໃຫຍ່ເພິ່ນກໍໂທມາ ໂຕກໍໄດ້ຍິນນຳກັນ ໂຕຊິວ່າແນວໃດຊະ ບໍ່ແມ່ນວ່າເຕັງຊິວ່າ ອັນຢູ່ໆແລ້ວເຕັງຊິເວົ້າ ແຕ່ກ່ອນເຫັນບໍ່ເຕັງມາຫາໂຕ ຄຳເພິ່ນບໍ່ໂທມາຫາເຕັງ ຈະໄປທາງໃດກ່ອນຕອນນີ້ ໄປຫຍັງ ເຕັງມາບອກໂຕດີໆໄດ້ຫຼາຍ ໄປກ່ອນ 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 ເຮົາເມື່ອຍແລ້ວ ບັນຫາເດີມໆເກົ່າໆ ອັນນີ້ກັບເຮືອນກັບຊານນີ້ ໂອ້ ເມື່ອຍໂຕກໍອອກໄປຢູ່ເຮືອນເມຍໂຕກ່ອນ ແລ້ວຈຶ່ງເວົ້າກັນ ແຕ່ວ່າເຮົາວ່າຊິເມືອມື້ຄືນນີ້ ໝໍໄຊວ່າອັນ ຊັ້ນລະໃຜຢູ່ນຳເມຍເຕັງ ມັນເວົ້ານີ້ນະອ້າຍ ແຕ່ກໍບໍ່ແມ່ນເຮົາບໍ່ໃຫ້ຢູ່ອີກ ເຮົາກໍບໍ່ເຂົ້າໃຈວ່າຊຸມເຈົ້າເວົ້າກັນແນວໃດ ສົມມຸດວ່າເຮົາຢາກເມືອ ໄຊວ່າຄັນຊັ້ນລະໃຜຢູ່ນຳເມຍເຕັງ ໄດ້ຖາມໄຊເບິ່ງ ບໍ່ແມ່ນວ່າແນວອື່ນດອກ ຊັ້ນເຮົາເມືອແຕ່ຄືນນີ້ອ້າຍ ເຮົາກໍບໍ່ໄດ້ມັກຍາກດອກ ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ ມັນບໍ່ແລ້ວກໍແບບນີ້ນະ ແຕ່ຜູ້ໃຫຍ່ບັດໂທມາໃຫ້ເຕັງມາຢູ່ແບບນີ້ ມັນຊິເຮັດແນວໃດ ເຮືອນນະນ້ອງຕຸກບໍ່ໄດ້ຢູ່ແຫຼະ ແມ່ເຮັດໃຫ້ນ້ອງຕຸກ ເພິ່ນເວົ້າແນວນີ້ ໂຕຊິໃຫ້ເຕັງເຮັດແນວໃດ ອັນນ່າ ຫຼາຍ ບໍ່ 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 ກູບໍ່ຢູ່ອີກ ສໍ້ຊົນ ມັນຢູ່ກໍໄດ້ເຮີ້ຍ ຕັດບັນຫາງ່າຍເນາະ ໃຫ້ແມ່ພວກລາວເຮັດມາຢູ່ກໍໄດ້. ມັນມີຢູ່ບ່ອນຢູ່ ບໍ່ແມ່ນເຮົາບໍ່ນັ້ນດອກ. ວ່ານ້ອງວ່ານຸ່ງ ນ້ອງນຸ່ງບໍ່ຢູ່ ບັດມັນມາແນວນີ້ຫັ້ນນະ. ແຕ່ແມ່ຄຳອ້າຍຢູ່ເບິ່ງໜຶ່ງ ຄືວ່ານ້ອງຢູ່ນຳໃຈເຮົາມາຢູ່ນີ້ ກໍແມ່ນຢູ່. ມັນເຕັງກໍຈັກຊິເວົ້າແບບໃດ. ໂອ້ ເວົ້າແບບໃໝ່ເວົ້າແລ້ວມັນດີແຫຼະ ມັນຖືກລະ ມັນບໍ່ຖືກ. ຈັກໜ້ອຍມີແຕ່ຈັກໜ້ອຍຊິຂຶ້ນໄປ. ເອົາແບບນັ້ນແຫຼະ. ມັນຈະໃຫ້ມັນອັນນີ້ກ່ອນ ເຕັງກໍ ສະບາຍໃຈເຂົາ. ເຕັງກໍໃຫ້ມັນແລ້ວຊະ ເຕັງກໍຊິບໍ່ມາວົນອີກບັດນີ້ນະ. ບໍ່ຕ້ອງມາກໍໄດ້ດອກ. ເຕັງກໍບໍ່ໄດ້ຢາກມາຫຼາຍໆ. ຢ່າເມືອບໍ່ມາແລ້ວກະ ເຕັງກໍບໍ່ໄດ້ເຄີຍວ່າຢາກມາ ແຕ່ຄຳເພິ່ນບໍ່ໂທຫາເຕັງນີ້ ເຕັງກໍບໍ່ໄດ້ຢາກມາດອກ ຄືໂຕຮູ້ຫັ້ນແຫຼະ. ຕັ້ງແຕ່ໂຕຜິດກັນກັບອີ່ແຕ່ພຸ້ນ ເຕັງກໍບໍ່ໄດ້ມາຫຍຸ້ງມາຫຍັງ. ບັດອີ່ຫຍັງມັນບໍ່ໄດ້ແມ່ນແນວອື່ນກໍມັນຊິວ່ານີ້ ບັດກ້ມບັດກາບກໍມີແຕ່ເຮົານີ້ກໍມັນນະ ບໍ່ແມ່ນອື່ນດອກ. ບັດມານີ້ວ່າບໍ່ມີສິດບໍ່ມີຫຍັງກໍ ໂອ້ ຕາຍຢ່າດອກ. ຕາຍກໍບໍ່ໄດ້ເອົາໄປນຳ ຝັງຢູ່ຂີ້ດິນ. ເນາະ ກະຕາມອາລົມຂອງນ້ອງໄລທີ່ໄດ້ວຽງໃສ່ທາງບ່າວຕຽງເພິ່ນນີ້ກະ ອັນນີ້ກະໃຫ້ຄວາມເປັນທຳທັງສອງຝັ່ງສອງຝ່າຍເນາະ ຖືວ່າມັນບໍ່ແມ່ນສອງຝັ່ງສອງຝ່າຍລະ ສາມລະ ບາດນີ້ສີ່ເພິ່ນແຊກ ພີ່ນ້ອງເອີຍເນາະ. ກະຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ ຄືບ້ານຫຼັງນັ້ນ ທີ່ແຫ່ງນັ້ນນີ້ ແລກໆເລີຍ ພີ່ນ້ອງເອີຍ ທາງບ່າວຈັນກໍອະທິບາຍໜ້ອຍໜຶ່ງ. ແລກໆເລີຍນີ້ແມ່ເພິ່ນເນາະ ແມ່ເພິ່ນຜ່ານທາງຊ່ອງຂອງບ່າວຕຽງ ພີ່ນ້ອງເອີຍເນາະ ຊື້ດິນເນາະ ແມ່ເພິ່ນວ່າມີທຶນຢູ່ ຊື້ດິນໃຫ້ນະເນາະ ເພາະວ່າເຫັນນ້ອງແຕກັບນ້ອງໄລນີ້ ໄປຊົນຢູ່ດິນໃກ້ໆເຮືອນແມ່ຍ່າກັບພໍ່ປູ່ເນາະ. ແຕ່ກີ້ນະຄິດວ່າຊິຊື້ແປງນັ້ນໃຫ້ລາວ ແຕ່ວ່າແປງນັ້ນແຫຼະມັນບໍ່ຮ້ອຍເນາະ ເພິ່ນເຈົ້າຂອງດິນເພິ່ນເອົາໄປຈຳນຳໂສນດທະນາຄານ. ແລ້ວທີນີ້ເຮົາກໍໄດ້ຫາໝ່ອງໃໝ່ເນາະ ແລ້ວກໍບັງເອີນນະມີເຈົ້າດິນແຫ່ງນີ້ແຫຼະ ໝ່ອງເຮືອນຂອງນ້ອງແຕນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນມອງເຫັນ ບັດນີ້ຄືວ່າຕອນນັ້ນຄືວ່າເທົ່າໃດແຫຼະ ພີ່ນ້ອງເອີຍ ຄືວ່າ 50,000 ບໍ່ 50,000 ບໍ່ເນາະ ເພາະວ່າ 40 ຄູນ ເກືອບຈະ 40 ຄູນ 40 ພຸ້ນແຫຼະເນາະ ອັນເລີນນະ ມັນກວ້າງນີ້ໄດ໋ ເພິ່ນແບ່ງໃຫ້ນີ້ ພີ່ນ້ອງເອີຍ ກວ້າງຍາວ 40 ຫຼືວ່າ 30 ພຸ້ນແຫຼະ ພີ່ນ້ອງ ຄວາມກວ້າງ ຄວາມຍາວນີ້ 40 ເນາະ. ແລ້ວທີນີ້ກະເພິ່ນຊື້ໃຫ້ປຸບ ແລ້ວກະເກີດມີການຊ່ວຍເຫຼືອເນາະ ບ້ານເຮືອນຊານ ເພາະວ່ານັ້ນແຫຼະ ມາຫຼາຍໆທາງ ບາດທີນີ້ສົມທົບກັນເນາະ ແລ້ວກະແມ່ເພິ່ນກະລະບຸໃນໃບສັນຍາຊື້ຂາຍຫັ້ນເນາະ ເປັນດິນຂອງນ້ອງແຕ ແລ້ວກະນ້ອງໄລ ພີ່ນ້ອງ ແລ້ວກະນ້ອງໆເນາະ ພາກັນລະບຸຕອນນັ້ນນະ ຖ້າບ່າວຈັນຈື່ບໍ່ລືມນະ ພີ່ນ້ອງເອີຍເນາະ. ຖ້າເກີດບໍ່ຖືກບໍ່ຕ້ອງກັນ ໃຜໃດຜິດກະຜູ້ນັ້ນໄປນະ ພາກັນຈົດລາຍລະອຽດໄວ້ຫັ້ນເນາະ ໃຫ້ເປັນດິນມູນ ວ່າຊັ້ນຊະ ໃຫ້ເປັນດິນມູນ ພາກັນຢູ່ລຸ້ນລູກລຸ້ນຫຼານໄປເນາະ ບໍ່ມີສິດຂາຍ ໃນການນັ້ນຈົດໄວ້ຫັ້ນນະ ພີ່ນ້ອງເອີຍເນາະ. ພາກັນນີ້ແຫຼະ ຢູ່ກັນແບບຄ້າຍໆແບບວ່າເຮືອນຫຼັງນັ້ນ ດິນແຫ່ງນັ້ນນະເປັນມູນເນາະ. ນ້ອງໆຂອງນ້ອງແຕເພິ່ນນີ້ ສາມສີ່ຄົນນີ້ມີສິດເບິດໃນຫັ້ນຫັ້ນນະ. ແລະພໍມາຮອດປັດຈຸບັນນີ້ ພີ່ນ້ອງເອີຍເນາະ ທາງນ້ອງແຕກັບນ້ອງໄລບັດປະຢ່າຮ້າງກັນເນາະ ບໍ່ຖືກບໍ່ຕ້ອງກັນ ບາດນີ້ຜົວໄປທາງເມຍໄປທາງ ກໍເລີຍແຍກກັນໄປເນາະ. ໂດຍທີ່ບ່າວໄລເພິ່ນນັ້ນຍັງຢູ່ນີ້ ພີ່ນ້ອງເອີຍ ຍັງຢູ່ໝ່ອງເຮືອນຫຼັງເກົ່ານີ້ ລາວຍັງບໍ່ໄປໃສເນາະ. ໄດ້ເມຍໃໝ່ແລ້ວ ແຕ່ວ່າຍັງເອົາເມຍມາຢູ່ນີ້ນະ. ນ້ອງແຕນີ້ໄປແລ້ວເນາະ ບໍ່ຈັກວ່າໄປຢູ່ໃສແລ້ວຕອນນີ້. ຕົກອີກແລ້ວພີ່ນ້ອງເອີຍ ຝົນກໍໄດ້ ເຮັດຈັ່ງໃດບາດນີ້ ຟ້າຝົນເນາະ ເອົາອີກແລ້ວ ລຸກກຸກກົວລົງມາອີກແລ້ວບາດນີ້. ໂອ້ຍເນາະ ເວົ້າກໍຍັງບໍ່ທັນສຸດຊ້ຳ ບາດນີ້ເຮັດຈັ່ງໃດຂ້ອຍ. ເອົາເນາະ ໄປຫາໝ່ອງເວົ້າໃໝ່ກ່ອນພີ່ນ້ອງເອີຍເນາະ. ກຳລັງອະທິບາຍໃຫ້ພີ່ນ້ອງເບິ່ງຊົມ ເພາະວ່າບ່າວຈັນກໍໃນນາມ ສະພານບຸນຄົນໜຶ່ງຢູ່ໃນອັນວ່າບ້ານຫຼັງນີ້ນະເນາະ. ໂອ້ ອາຍຄັກບາດນີ້. ເອົາມາຊົນຢູ່ກະຕູບນ້ອຍພີ້ກ່ອນ. ຕາຍຄັກໆ ຕາຍຄັກໆ. ເອີຍ ຮຶບ ອາໂທ້ ໂອ້ໂຫ ກ່ຽວເຂົ້າຍາມຝົນບາດນີ້ພີ່ນ້ອງເອີຍເນາະ. ມາຊົນຢູ່ກະຕູບນ້ອຍ ທາງພໍ່ແຂກເພິ່ນສ້າງໄວ້ ພໍໄດ້ໃຫ້ລູກໃຫ້ເຕົ້າ ອັນ ເອົາເຂົ້າເອົານ້ຳມາຊົນມາເຊົາໄວ້ວ່າຊັ້ນຊະເນາະ. ເອົາ ເບິ່ງກ່ອນພີ່ນ້ອງເອີຍ. ອຶບ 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 ເນາະ ກະ FC ເຊື່ອວ່າຖ້າ FC ຕິດຕາມເບິ່ງພວກເຮົາມານີ້ ກະຄືຊິຮູ້ດີເນາະ ຈຸດຕົ້ນປາຍສາເຫດນະ ມັນເປັນຈັ່ງໃດ ແລະ ຮອດໃສແລ້ວ ບ່າວຈັນເວົ້າມື້ກີ້ນີ້ພີ່ນ້ອງເອີຍເນາະ. ຮອດນ້ອງໄລເພິ່ນເອົາເມຍເນາະ ນ້ອງໄລກະ ຊາທີ່ບ່າວຈັນຄິດນີ້ພີ່ນ້ອງເອີຍເນາະ ນ້ອງໄລນີ້ ລາວອາດຈະມີຄວາມຄິດວ່າ ບ້ານຫຼັງນີ້ເນາະ ກະເປັນຍ້ອນລາວ ໄດ້ຍ້ອນລາວກັບນ້ອງແຕເນາະ. ເມື່ອໃນນ້ອງແຕເອົາລູກເອົາຜົວໃໝ່ໄປຢູ່ທາງອື່ນ ລາວກໍຢາກໄດ້ສ່ວນໜຶ່ງຂອງບ້ານນີ້ຄືກັນຫັ້ນນະພີ່ນ້ອງເອີຍເນາະ. ແລ້ວທີນີ້ລາວກໍເລີຍເອົາເມຍເນາະ ມາຢູ່ນຳ ມາຢູ່ນຳ. ແລ້ວທີນີ້ ບ່າວຈັນຄິດວ່ານີ້ ນ້ອງໄຊເນາະ ນ້ອງໄຊຜູ້ທີ່ເປັນນ້ອງຊາຍຂອງນ້ອງໄລນີ້ ບັດເອົາກັບນ້ອງຕຸກບາດນີ້ພີ່ນ້ອງ. ແລ້ວທີນີ້ນ້ອງໄຊນີ້ລາວຊິຄິດວ່າ ເຮືອນຫຼັງນີ້ນີ້ມັນເປັນເຮືອນມູນເນາະ ເຮືອນຫຼັງນີ້ມັນເປັນເຮືອນມູນແຫຼະ ຖືວ່າຊິສ້າງສາພັດທະນາໄປກະບໍ່ມີສິດເດ້ນະ ພີ່ນ້ອງເອີຍເນາະ. ເພາະວ່ານ້ອງໄຊລາວເປັນຄົນໃໝ່ເດ້ ເປັນຄົນທີ່ເຂົ້າມາເປັນຄົນອາໄສນະ ເວົ້າງ່າຍໆ ພີ່ນ້ອງເອີຍເນາະ. ແລ້ວທີນີ້ລາວກໍເລີຍແບບວ່າຢາກຊັກຊວນທາງເມຍເນາະ ຫຼືວ່ານ້ອງຕຸກເພິ່ນນີ້ອອກໄປປຸກກະຕົງກະຕູບຢູ່ແບບຊົງຂອງຕົວເອງບໍ່ ເຮັດສ້າງເປັນຊິ້ນເປັນອັນໃຫ້ມັນເປັນຂອງຕົວເອງຫັ້ນນະເນາະ ໂດຍທີ່ບໍ່ໄດ້ຢູ່ເຮືອນຫຼັງນີ້ນະ ພີ່ນ້ອງເອີຍ. ບ່າວຈັນຄິດວ່າເນາະ ຄືຊິແມ່ນແຫຼະ ເພາະວ່າຖ້າຢູ່ໃນບ້ານຫຼັງນີ້ນີ້ກະ ມັນກະຄ້າຍໆແບບວ່າຢູ່ເຮືອນນຳພໍ່ເຖົ້າແມ່ເຖົ້າຊື່ໆຫັ້ນນະ. ທີນີ້ລາວກໍເລີຍຢາກອອກປຸກໃຫ້ເປັນເຂດແດນຂອງລາວຫັ້ນແຫຼະ ວ່າຊັ້ນຊະເນາະ ຢູ່ໃນກະຕູບນ້ອຍໆກໍຢ່າມັນ ວ່າຊັ້ນ ຊິປະມານນັ້ນ. ແລ້ວທີນີ້ບັດມີຜູ້ໃຫຍ່ໃຈດີເພິ່ນໄປເຫັນເນາະ ເຫັນນ້ອງຕຸກຄືໄປຢູ່ແບບນັ້ນ ຄືບໍ່ຢູ່ເຮືອນນະ. ແລ້ວທີນີ້ມັນກະເກີດຄວາມອະນັງອະເນີດກັນບາດນີ້ເນາະ ທັກທ້ວງກັນ ແບບວ່າຄືນ້ອງໄລເນາະ ໄດ້ເມຍໃໝ່ແລ້ວຄືບໍ່ໄປນຳເມຍນະ ຄືເອົາມາຢູ່ນີ້. ມັນກະ ຖ້າໄປເວົ້າແບບນັ້ນແລ້ວກະ ມັນກະຄ້າຍໆວ່າທຳລາຍຈິດໃຈນ້ອງໄລກໍວ່າແມ່ນ ພີ່ນ້ອງ. ເພາະວ່ານ້ອງໄລລາວກະເປັນຄົນໜຶ່ງທີ່ເປັນເຈົ້າຂອງບ້ານນະ ເວົ້າງ່າຍໆເນາະ ເປັນເຈົ້າຂອງ ແລ້ວຊິໃຫ້ລາວອອກໄປກະ ມັນກະຄືວ່າບໍ່ໃຫ້ຄວາມເປັນທຳກັບລາວເນາະ ໄປແບບບໍ່ໄດ້ຫຍັງ ໄປຢູ່ນຳລູກນຳເມຍໄປເລີຍຫັ້ນນະ ພີ່ນ້ອງເນາະ. ແລ້ວທີນີ້ລາວກະຄິດເສຍດາຍບ້ານຫຼັງນີ້ຫັ້ນແຫຼະ ວ່າຊັ້ນຊະເນາະ. ແລ້ວທີນີ້ມັນກະຈັກຊິວ່າຈັ່ງໃດລະ ພີ່ນ້ອງເອີຍ ບາດນີ້ຈັກຜູ້ໃດຊິໄດ້ລົງເອີຍແບບໃດແດ່ໂຕນີ້ເນາະ. ຕາມທີ່ບ່າວຈັນວ່ານະເນາະ ຖ້າວ່າມັນເປັນນີ້ນີ້ ພີ່ນ້ອງເອີຍ ບ່າວຈັນຄິດວ່າໃຫ້ມັນຕ້ອງມີຜູ້ໃດຜູ້ໜຶ່ງເນາະ ແຕ່ໃຜຊິເປັນຜູ້ຢູ່ຫັ້ນນະບາດນີ້ ພີ່ນ້ອງ ແຕ່ໃຜຊິເປັນຜູ້ຢູ່ ເພາະວ່າມັນເປັນແບບນີ້ຫັ້ນນະເນາະ ນ້ອງຕຸກ ຊິໃຫ້ນ້ອງຕຸກຢູ່ ຜົວລາວກໍບໍ່ຢາກຢູ່ບາດນີ້ ເພາະວ່ານ້ອງ ຜົວລາວນັ້ນບໍ່ໄດ້ມີສ່ວນໄດ້ສ່ວນເສຍກັບເຮືອນຫຼັງນີ້ເດ້ເນາະ ເກີດຢູ່ມາມື້ໃດມາ ເພາະວ່ານ້ອງນຸ່ງຢາກມາທັກມາທວງເອົາ ກະຢ້ານມັນນັ້ນອີກ ວ່າຊັ້ນຊະເນາະ. ເວົ້າຍາກຢູ່ ໂຕນີ້ກໍໄດ້ ພີ່ນ້ອງເອີຍ ມີແຕ່ວ່າເນາະ ຖ້າຊິວິຊິແບ່ງທີ່ປຶບ ໃຫ້ເປັນສອງສ່ວນ ກະຈັກຊິແນວໃດເນາະ. ໂອ້ຍ ນຳຍາກນຳເດ້ ພີ່ນ້ອງເອີຍເນາະ. ນີ້ ຊັອດໂຕນີ້ກໍສຳຄັນ. ມາມີບັນຫາບໍ່ ຫຼືວ່າແນວໃດ? ໂຕລອງເວົ້າເບິ່ງດູ ຕົງໆ ເນາະ. ແຕ່ວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາໃດ໋. ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວແຫຼະ ມັນກໍນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ນີ້ ແຕ່ວ່ານ້ອງກໍບໍ່ໄດ້ມີຫຍັງສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ຢູ່ແບບປວດສະໝອງ. ນ້ອງຕົງໄປຢູ່ຖ້ຳດີກວ່າ. ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ນ້ອງຢູ່ແທ້ບ່າວ? ກໍໄປແຫຼະ. ຢູ່ແທ້ຈັ່ງໃດ? ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ເອົາ ບໍ່ຢູ່ເລີຍ ກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ ໄດ້ວ່າບໍ່ຢູ່ເດີ. ບໍ່ຢູ່. ໂອເຄ. ນີ້ໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ເຂົ້າມາ ເຂົ້າມາແຕ່ງຊັ້ນ. ເອົາ ມານີ້ ຄຸຍເລື່ອງດິນນີ້ແລ້ວ. ໄດ້ ໝໍນີ້ຊ່າງເປັນແທ້ນີ້ ເຕັງມາຄຸຍໄກ່ເກ່ຍໃຫ້ໂຕໃດ໋. ໄກ່ເກ່ຍເหี้ຍນີ້. ອ້າວ ທີ່ດິນ ທີ່ດິນມັນເທໄປຫົວໜ້າເດ້ ຢ່າເວົ້າ ຢ່າເວົ້າແນວນີ້. ມາໃຫ້ມຶງເອີຍເນາະ. ຈ້າ ຊິແລ້ວພີ່ນ້ອງເອີຍ ເນາະ. ເອົາລາວອອກໄປໄກໆໄປ. ໂອ້ຍ ຢ່າເວົ້າແນວນັ້ນເນາະ ຢ່າເວົ້າແນວນັ້ນ ຢ່າເວົ້າແນວນັ້ນ. ຕາຍແລ້ວບາດນີ້. ອ້າວ ພີ່ນ້ອງເອີຍ ກະ ໂອ້ ເນາະ ພາບມັນກະອາດຈະບໍ່ສວຍບໍ່ງາມແດ່ເນາະ ອັນນີ້ກະໄດ້ ເປັນສຽງວິພາກວິຈານກັນຫຼາຍໂຕນີ້ເນາະ. ຊຶ່ງທາງພວກເຮົາກໍບໍ່ໄດ້ເຄີຍພົບເຄີຍພໍ້ເຄສແບບນີ້ຈັກເທື່ອເນາະ. ມີຊ່ວຍເຫຼືອແລ້ວກໍໄປ ທາງບ່າວຈັນກໍໄດ້ ໂກ້ ພີ່ນ້ອງເອີຍ ມັນຈັກຊິວ່າແນວໃດເນາະ ພີ່ນ້ອງ. ກະກ່ອນອື່ນກະມີແຕ່ວ່າຢາກກາບຂໍໂທດຂໍອະໄພພຸ້ນແຫຼະ ພີ່ນ້ອງເອີຍເນາະ ທາງ FC ຜູ້ໃຫຍ່ໃຈດີທຸກໆທ່ານ ທີ່ວ່າມັນມີເຫດການແບບນີ້ເກີດຂຶ້ນໃນທີມງານຂອງພວກເຮົາເນາະ. ໄປໄກ່ເກ່ຍ ຢາກໃຫ້ມັນລົງລອຍ ຢາກໃຫ້ມັນຖືກມັນຕ້ອງທັງສອງຝັ່ງສອງຝ່າຍ ແລະ ທີ່ນີ້ມັນບັດເກີດເປັນຄວາມອັນຮຸນແຮງເນາະ ສຸມໄຟ ສຸມໄຟໃສ່ ວ່າຊັ້ນຊະ ສຸມໄຟໃສ່ໃຫ້ມັນລຸກເນາະ ມັນຢາກໄປໃຫ້ມັນຖືກມັນຕ້ອງ ແຕ່ວ່າບັດເຮັດໃຫ້ຄົນສອງຄົນນັ້ນບໍ່ພໍໃຈ. ກະທາງນ້ອງໆເພິ່ນກະບອກຢູ່ພີ່ນ້ອງ ວ່າມັນກະ ເຂົາຢູ່ແບບນັ້ນ ເຂົາກະສະບາຍໃຈເນາະ ຢູ່ນຳກັນໂດຍຖືກຕ້ອງກັນ ແຕ່ວ່າຕ່າງຄົນຕ່າງບໍ່ມີໃຜຄອບຄອງບ້ານຫຼັງນັ້ນຊື່ໆເນາະ. ບ່າວໄລກັບເມຍຢາກມາຢູ່ກະຢູ່ໄດ້ ແລ້ວກະນ້ອງຕຸກຢາກຢູ່ກະຢູ່ ຂຶ້ນຢູ່ໄດ້ຊັ້ນນະເນາະ. ແຕ່ວ່ານ້ອງຕຸກ ນ້ອງໄລ ນ້ອງຕຸກ ນ້ອງໄຊເພິ່ນນີ້ບັດອອກໄປປຸກກະຕູບຢູ່ຂ້າງໆບ້ານນັ້ນແຫຼະ ວ່າຊັ້ນຊະເນາະ ແຍກກັນຢູ່ ຄ້າຍໆວ່າຢາກສ້າງເປັນຄອບຄົວຂອງຕົວເອງຫັ້ນນະ ແບບຄ້າຍໆອອກເຮືອນເນາະ ອອກເຮືອນແລ້ວສ້າງໃໝ່ຫັ້ນນະ. ກະ ໂອ້ໂຫ ພີ່ນ້ອງເອີຍ ເອົາ ໃຫ້ທາງກົດໝາຍເນາະ ທາງນາຍບ້ານພຸ້ນແຫຼະ ວ່າຊິເອົາແບບໃດ ແລະ ຜູ້ໃດສົມຄວນໄດ້ ຜູ້ໃດສົມຄວນຢູ່ ສົມຄວນໄປເນາະ. ເພາະວ່າຊິໃຫ້ນ້ອງໄລເປັນຜູ້ໄປນີ້ກະຄືວ່າຜັກໃສລາວໂພດ ເພາະວ່າລາວກະບໍ່ໄດ້ຜິດອີ່ຫຍັງເນາະ ລາວກະເປັນຄົນໜຶ່ງຂອງເຈົ້າຂອງບ້ານເນາະ. ແຕ່ວ່າຖ້າຊິໃຫ້ນ້ອງໄຊກັບນ້ອງຕຸກອອກໄປ ກະນ້ອງຕຸກເນາະ ແມ່ເພິ່ນວ່າເຮັດໃຫ້ນ້ອງໆເພິ່ນນີ້ແລ້ວຢູ່ວ່າຊັ້ນ ຢາກໃຫ້ລາວຢູ່ນະ. ແຕ່ວ່າຖ້າຊິໃຫ້ສອງຄົນຢູ່ນຳກັນນີ້ ຢູ່ບໍ່ໄດ້ເນາະ ຕ້ອງມີຜູ້ໃດຜູ້ໜຶ່ງບາດນີ້. ພີ່ນ້ອງເອີຍ ກະເບິ່ງແລ້ວກະພິຈາລະນາວ່າ ເຫດການແບບນີ້ມັນເກີດຂຶ້ນນີ້ ມັນເກີດຂຶ້ນຍ້ອນຫຍັງ ຫຼືວ່າຢາກໃຫ້ເປັນຍ້ອນ ຢາກໃຫ້ສື່ໃຫ້ເຫັນເຖິງແບບໃດເນາະ. ຕາມທີ່ທາງບ່າວຈັນຄິດວ່ານີ້ ບ່າວຈັນຄິດວ່າທາງນ້ອງໄຊກັບນ້ອງຕຸກເພິ່ນນີ້ ລາວຢາກແຍກອອກຈາກບ້ານຫຼັງໃຫຍ່ນີ້ເນາະ ເຊິ່ງເປັນບ້ານມູນນີ້ ພີ່ນ້ອງເອີຍ. ໄປປຸກກະຕູບກະຕີບນ້ອຍແນວກະຢ່າມັນຫັ້ນນະ ລາວເປັນຄອບຄົວຂອງລາວເອງ ສ້າງເປັນຄອບຄົວຂອງລາວເອງ ແລະ ຜູ້ຫຼັກຜູ້ໃຫຍ່ທີ່ຢາກຊ່ອຍຢາກເຫຼືອລາວ ກະຢາກໃຫ້ເພິ່ນສ້າງອີກຫຼັງໜຶ່ງ ປະມານນັ້ນນະ ຕາມທີ່ບ່າວຈັນເດົາເບິ່ງນະເນາະ. ແຕ່ທີນີ້ທາງບ່າວໄລເນາະ ລາວຢາກໄປທາງອື່ນທາງໄກ ກະຍັງເສຍດາຍບ້ານຫຼັງນີ້ຢູ່ ເພາະວ່າມັນກະຂຶ້ນຊື່ຂອງລາວນະ. ມັນໂດດ ໂອ້ຍ ພີ່ນ້ອງເອີຍ ເອີຍ ນະ ເອົາ ເບິ່ງແລ້ວກະໃຈຫື່ນໃຈຂຶ້ນນຳ ພີ່ນ້ອງເອີຍເນາະ. ຄລິບນີ້ກະໄດ້ ເອົາ ຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ເອົາ ບ່າວຈັນກະຂໍເວົ້າໜ້ອຍດຽວໜຶ່ງດອກ ບໍ່ໄດ້ມີອີ່ຫຍັງສ່ວນເສຍນຳເພິ່ນ ວ່າບ່າວຈັນກະໃນນາມໄດ້ເປັນສະພານບຸນສ່ວນໜຶ່ງ ເຮືອນຫຼັງນັ້ນກະ ທາງຊ່ອງຂອງບ່າວຈັນກະຖືວ່າໄດ້ສົມທົບກະງົບໃນການຈຳນວນໜຶ່ງເນາະ ຖືວ່າສຳເລັດເສັດສິ້ນແລ້ວ ກະບ່າວຈັນກະບໍ່ໄດ້ຄ່ອຍເຂົ້າໄປອໍເລາະອໍແຊະເພິ່ນເລີຍ ຕັ້ງແຕ່ດົນແລ້ວແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງເນາະ ວ່າຜູ້ໃດຊິເປັນຜູ້ລົງເອີຍແບບໃດເນາະ ທາງບ່າວຕຽງເພິ່ນກະຊິເອົາອີ່ຫຍັງແດ່ ໄປໂອ້ໄປລົມກັນອີກນະເນາະ. ເອົາ ຕິດຕາມເບິ່ງຊົມອີກ ຄລິບນີ້ທາງບ່າວຈັນກະ ໂອ້ເນາະ ເອົາ ປວດຫົວນຳ ພີ່ນ້ອງເອີຍ ຂໍຜ່ານແລ້ວກັນເນາະ. ຄລິບນີ້ທາງບ່າວຈັນກະ ເອົາ ດຽວຊິເບິ່ງຫ່າງໆແລ້ວກັນ ດຽວຊິຄ່ອຍເບິ່ງນຳກັນເນາະ. ຖ້າຕອນທາງໃດມັນບໍ່ແມ່ນ ດຽວທາງບ່າວຈັນກະຊິອອກມາເວົ້າມາວ່າເນາະ ພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວຈັນຂໍນຳສະເໜີພຽງເທົ່ານີ້ກ່ອນ ພີ່ນ້ອງ ເຈີກັນໃໝ່ແລ້ວກັນເນາະ. ສະບາຍດີ ສະຫວັດດີ. ໂອ້ຍ ຝົນມາແລ້ວ ພີ່ນ້ອງເອີຍເນາະ ໄປ ອ້າຍ.